ທີ່ສະຖາບັນກິລາກາຍະກຳ ຈັດກິດຈະກຳໂຄສະນາປູກຈິດສຳນຶກໃຫ້ແກ່ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດ. ສະຖາບັນກິລາກາຍະກຳ ຈັດກິດຈະກຳໂຄສະນາປູກຈິດສຳນຶກໃຫ້ແກ່ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ກະຊວງສຶກສາທິການ ແລະ ກິລາ ຂຶ້ນໃນວັນທີ 13 ພຶດສະພາ 2026 ທີ່ສະຖາບັນດັ່ງກ່າວ, ໂດຍການເຂົ້າຮ່ວມຂອງປະລິນຍາເອກ ຈັນທະວົງ ປັນຍາສິລິ ເລຂາຄະນະບໍລິຫານງານຊາວໜຸ່ມ ກະຊວງສຶກສາທິການ ແລະ ກິລາ, ຫົວໜ້າກົມກວດກາ, ຮອງປະທານກວດກາກະຊວງ, ທ່ານ ກິ່ງລັດຕະນາ ທອງສະໝຸດ ເລຂາພັກຮາກຖານ ວ່າການແທນຜູ້ອຳນວຍການສະຖາບັນກິລາກາຍະກຳ, ມີບັນດາຄະນະບໍລິຫານງານຊາວໜຸ່ມກະຊວງ, ຄະນະຮັບຜິດຊອບກິດຈະກຳ, ຄະນະອຳນວຍການ, ຄູອາຈານ, ນ້ອງໆນັກຮຽນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ພຸດທອງ ຄຳວິໄລ ຮອງເລຂາຊາວໜຸ່ມ, ປະທານກວດກາຄະນະບໍລິຫານງານຊາວໜຸ່ມ ກະຊວງສຶກສາທິການ ແລະ ກິລາ ໄດ້ມີຄຳເຫັນຊີ້ນຳຕໍ່ກິດຈະກຳດັ່ງກ່າວວ່າ, ໃນໄລຍະທີ່ຜ່ານມາ, ກິດຈະກຳນ້ອງຢາກເປັນວິທະຍາສາດ ໄດ້ດຳເນີນການຈັດຕັ້ງປະຕິບັດຢູ່ກະຊວງວິທະຍາສາດ ແລະ ເຕັກໂນໂລຊີ ໃນເມື່ອກ່ອນ ເພື່ອສ້າງຄວາມຮັບຮູ້ເຂົ້າໃຈ ແລະ ປູກຈິດສຳນຶກທາງດ້ານວຽກງານໃນຂະແໜງວິທະຍາສາດໃຫ້ແກ່ນັກຮຽນ, ນັກສຶກສາ ສາມາດເຂົ້າເຖິງຂໍ້ມູນໄດ້ຢ່າງກວ້າງຂວາງ ດ້ວຍຮູບການລົງເຜີຍແຜ່ບັນດາໂຮງຮຽນ ທັງພາກລັດ ແລະ ເອກະຊົນ ເຫັນວ່າມີຜົນຕອບຮັບເປັນຢ່າງດີ. ເພື່ອເປັນການສືບຕໍ່ກິດຈະກຳດັ່ງກ່າວ ແລະ ເຫັນໄດ້ເຖິງຄວາມສຳຄັນທາງດ້ານວຽກງານວິທະຍາສາດ ທີ່ຕິດພັນກັບການສຶກສາຮ່ຳຮຽນ, ເສີມທັກສະ, ຫົວຄິດປະດິດສ້າງ, ໃຫ້ຂໍ້ມູນໃໝ່ໆທີ່ມີຫຼັກວິທະຍາສາດຂອງນັກຮຽນນັກສຶກສາ, ເຊິ່ງທີ່ຈະເປັນກຳລັງແຮງໃນອະນາຄົດຂອງປະເທດຊາດ. ສະນັ້ນ, ຄະນະບໍລິຫານງານຊາວໜຸ່ມປະຕິວັດລາວກະຊວງ ໄດ້ຈັດຕັ້ງປະຕິບັດກິດຈະກຳໂຄສະນາປູກຈິດສຳນຶກໃຫ້ແກ່ຊາວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຂອງຄະນະ, ໂຄສະນາປູກຈິດສຳນຶກໃຫ້ແກ່ຊາວໜຸ່ມ, ໄວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງສຶກສາທິການ ແລະ ກິລາ ປີ 2024. ຈຸດປະສົງເພື່ອປູກຈິດສຳນຶກໃຫ້ແກ່ຊາວໜຸ່ມ, ນັກຮຽນ, ນັກສຶກສາ ກ່ຽວກັບການເປັນນັກວິທະຍາສາດຢູ່ບັນດາໂຮງຮຽນມັດທະຍົມສົມບູນພາຍໃນນະຄອນຫຼວງວຽງຈັນ ໃຫ້ມີຄວາມຮູ້ພື້ນຖານທາງດ້ານວິທະຍາສາດ, ຈັດການແຂ່ງຂັນຖາມຕອບກ່ຽວກັບວຽກງານວິທະຍາສາດ ແລະ ຈະໄດ້ສອບຖາມຄວາມຄິດເຫັນຈາກນັກຮຽນ ກ່ຽວກັບການຢາກເປັນນັກວິທະຍາສາດໃນອະນາຄົດ. ສຳລັບກິດຈະກຳໃນຄັ້ງນີ້ ແມ່ນຈະໄດ້ຮັບຟັງການລາຍງານສະພາບການຈັດການຮຽນການສອນຂອງສະຖາບັນກິລາກາຍະກຳ, ຄວາມເປັນມາໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດກິດຈະກຳຄວາມຮູ້ພື້ນຖານດ້ານວິທະຍາສາດ ຕໍ່ກັບການພັດທະນາໄວໜຸ່ມ, ຈັດການແຂ່ງຂັນຖາມຕອບທາງດ້ານວິທະຍາສາດ, ຊິງຫຼຽນລາງວັນເງິນສົດ. ໃນນັ້ນ, ການແຂ່ງຂັນຖາມຕອບວິທະຍາສາດ ແມ່ນໄດ້ແບ່ງອອກເປັນແປດທີມ ຈາກນ້ອງນັກຮຽນເຈັດຂັ້ນຮຽນ ມ.1 ຫາ ມ.7 ເຊິ່ງຜົນການແຂ່ງຂັນປາກົດວ່າ ທີມທີ່ຄວ້າອັນດັບທີໜຶ່ງ ໄດ້ແກ່ທີມຈາກຂັ້ນ ມ.7 ມີທ້າວ ສິນໄຊນ້ອຍ ໄຊຍະເດດ, ທ້າວ ໄຊສົມບູນ ພູຈຳປາ ແລະ ນາງ ລັດສະໝີ ພົມມະລາສີ. ທີມທີ່ໄດ້ອັນດັບທີສອງ ໄດ້ແກ່ທີມຈາກຂັ້ນ ມ.1 ມີທ້າວ ຜາສຸກ ທິໂນລາດ, ທ້າວ ຫຼ້າ ສົມພັນທອງ ແລະ ນາງ ດາລາສະຫວັນ. ອັນດັບທີສາມ ໄດ້ແກ່ທີມຈາກຂັ້ນ ມ.5 ມີທ້າວ ດອນ ຄວນມະນີ, ທ້າວ ຊະນະໄຊ ລັດຕະນະ ແລະ ນາງ ກັນລະຍາ ປັນຍາອຸດົມ ແລະ ອີກຫ້າທີມແມ່ນໄດ້ຮັບລາງວັນຊົມເຊີຍ. ນອກຈາກນີ້ຍັງໄດ້ມີການມອບຮັບລາງວັນກອງເຊຍດີເດັ່ນໃຫ້ແກ່ນ້ອງນັກຮຽນຂັ້ນ ມ.1 ມ.5 ແລະ ມ.7 ອີກດ້ວຍ.